ສຳລັບວຽກງານດັ່ງກ່າວນີ້, ທາງ ອພສ ເມືອງຊະນະສົມບູນ ກໍຄືທາງອົງການພະພຸດທະສາສະໜາສຳພັນລາວເມືອງຊະນະສົມບູນ ໄດ້ຈັດເປັນກອງປະຊຸມຄົ້ນຄວ້າປຶກສາຫາລື ເພື່ອກະກຽມຄວາມພ້ອມຈັດງານບຸນປະຕິບັດທຳວິປັດສະນາກຳມະຖານ ທີ່ຕິດພັນກັບງານບຸນປະເພນີບຸນເຂົ້າສານປະຈຳປີ 2025. ທັງນີ້ກໍເພື່ອເປັນການເຕົ້າໂຮມຄວາມສາມັກຄີ ແລະ ປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດລາວ, ຄົນລາວຊາວພຸດ ທີ່ເຄີຍປະຕິບັດກັນມາໃຫ້ຍືນຍົງ. ນອກຈາກນັ້ນ, ຍັງເປັນການຊຸກຍູ້ສົ່ງເສີມວຽກງານສຶກສາສົງເມືອງຊະນະສົມບູນ ໂດຍການເປັນປະທານຂອງພະອາຈານ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ, ໂດຍມີທ່ານນາງ ກຸຫຼາບ ວັນນະລາດ ປະທານແນວລາວສ້າງຊາດເມືອງ ພ້ອມດ້ວຍຄະນະພັກຮາກຖານກຸ່ມ, ອົງການປົກຄອງບ້ານ ແລະ ອົງການແນວລາວສ້າງຊາດຂັ້ນບ້ານທົ່ວເມືອງ ມີຫ້າກຸ່ມ 47 ບ້ານເຂົ້າຮ່ວມດ້ວຍກັນ. ໃນກອງປະຊຸມ, ທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດເມືອງ ກໍໄດ້ຜ່ານຂໍ້ຕົກລົງຂອງອົງການພຸດທະສາສະໜາສຳພັນລາວແຂວງຈຳປາສັກ ສະບັບເລກທີ 17/ອພສ.ຈສ ລົງໃນວັນທີ 20 ພະຈິກ ປີ 2025 ວ່າດ້ວຍການຈັດງານເຂົ້າປະລິວາດສະກຳ ແລະ ການປະຕິບັດທຳກຳມະຖານ ປະຈຳປີ 2025. ຕໍ່ຈາກນັ້ນ, ທາງກອງປະຊຸມກໍໄດ້ເປີດກວ້າງໃຫ້ຜູ້ທີ່ເຂົ້າຮ່ວມປະກອບຄຳຄິດຄຳເຫັນລົງເລິກຫຼາຍບັນຫາ ເພື່ອເຮັດໃຫ້ກອງປະຊຸມຄັ້ງນີ້ມີເນື້ອໃນຄົບຖ້ວນນັ້ນເອງ. ສຳລັບງານບຸນປະລິວາສະກຳ ແລະ ປະຕິບັດກຳມະຖານ ໂດຍໄດ້ຕິດພັນກັບງານບຸນເຂົ້າສານປະຈຳປີ 2025 ແມ່ນຈະໄດ້ຈັດຂຶ້ນເປັນເວລາ 3 ວັນ ຢູ່ທີ່ວັດຫຼວງເມືອງຊະນະສົມບູນ ກໍຄືໃນວັນທີ 19 ທັນວາ 2025 ນີ້ ຈະເປັນມື້ຕັ້ງບຸນ ແລະ ເຕົ້າໂຮມຄູບາອາຈານ, ພໍ່ຂາວແມ່ຂາວ ແລະ ຍາດໂຍມຈາກບ້ານຕ່າງໆ ແລະ ຕອນແລງໃນເວລາ 15 ໂມງ 00 ນາທີ ຈະມີພິທີເປີດງານບຸນຢ່າງເປັນທາງການ. ຫຼັງຈາກນັ້ນຕໍ່ໃນວັນທີ 20 ທັນວາ 2025 ໃນຕອນເຊົ້າເວລາ 8 ໂມງ 30 ຈະມີພະສົງສາມະເນນຍ່າງບິນທະບາດພາຍໃນເດີ່ນວັດ ແລະ ໃນຕອນແລງເວລາ 16 ໂມງ 00 ນາທີ ຈະເລີ່ມທຳພິທີທາງສາສະໜາ, ມີການໄຫວ້ພະ, ຝຶກນັ່ງສະມາທິ, ຍ່າງວົງກົມ, ຟັງທຳມະເທດສະໜາ ແລະ ວັນທີ 21 ທັນວາ 2025 ຕອນເຊົ້າເວລາ 8 ໂມງ 30 ພະສົງສາມະເນນຈະໄດ້ມີການຍ່າງບິນທະບາດ ແລະ ຟັງທຳມະເທດສະໜາຈາກຄູບາອາຈານ ຕາມພິທີທາງສາສະໜາກັນຕື່ມ. ອັນນີ້ກໍຖືໄດ້ວ່າເພິ່ນໄດ້ມີການຈັດຕັ້ງປະຕິບັດກັນແລ້ວ ແລະ ງານບຸນດັ່ງກ່າວຈະໄດ້ເລີ່ມຕົ້ນຂຶ້ນໃນວັນທີ 19 ທັນວາ 2025 ທີ່ໃກ້ຈະມາເຖິງນີ້, ທ່ານຜູ້ຊົມ. ທັງໝົດກໍຕ້ອງຂໍຂອບໃຈຂໍ້ມູນຂ່າວຄັ້ງນີ້ຈາກສື່ມວນຊົນເມືອງຊະນະສົມບູນ.